ສະບາຍດີເນາະ ມື້ນີ້ມາຣີວິວເບິ່ງອີກເນາະ ກັບອິນເວີເຕີ 3800 ເໝືອນເດີມ ລູກຄ້າສົ່ງມາໃຫ້ເຊັກໃຫ້ ການຕໍ່ໄຟຄັບ ໄດ້ຍິນສຽງຕົບເລີຍ ມອສເຟັດພັງ ມາເຊັກວ່າເປັນມອສເຟັດທາງເນາະ 3205 ມອສເຟັດສີ່ໂຕນີ້ຖອດອອກແລ້ວ ພັງ ອອກຈາກ 3525 ມາລຽງຂາເນາະ ແຕ່ໄໝ້ ສາມໂຕນີ້ກໍໄໝ້ ສີ່ໂຕເນາະ ໂຕນີ້ດຳໆ ໃຊ້ໄດ້ຢູ່ ເຊັກລະ ບໍ່ໄດ້ປ່ຽນ ປ່ຽນລະ ສ່ຳນີ້ ກວດພົບເນາະ ຕໍ່ໄຟກະດັງຕຸບ ຄິວກຸ້ມ ມາກວດພົບ ມອສເຟັດຕາຍ ເສຍ ຮຽບຮ້ອຍ ທັງສີ່ ຕໍ່ໄຟຄັບ ທຳງານເລີຍ ຕໍ່ໄຟເປີດໂລດ. ຕອນນີ້ຈະຕຽມສີ່ໂຕເຂົ້າແທນ ແຕ່ເຮົາກວດເອົາ ຊຸມນີ້ໃສ່ຮຽບຮ້ອຍແລ້ວ ເຮົາຈະມາເຊັກເບິ່ງວ່າ ໄອຊີ 3525 ມັນທຳງານໄດ້ບໍ່ ຈະທຳງານບໍ່ ຈະຕໍ່ໄຟເຂົ້າລອງເບິ່ງເລີຍ. ຕໍ່ໄຟເຂົ້າເລີຍ ດຽວຖ່າຍຄລິບ ເປີດຂາກ້ອງ ຈະຈັບສະວິດໃຫ້ມືໜຶ່ງ ເຊັກໄຟກ່ອນ. ໄຟປົກກະຕິ ນະ ນີ້ຄືຂາອອກຂອງມັນ ມາລຽງຂາມອສເຟັດເຮົາ ກົດສະວິດເນາະ ກົດສະວິດ 4.79 4.79 ໂວນ ຂາເອົາຂອງມັນ ຈາກໄອຊີ 3525 ມານີ້ຄືກັນ ເບື້ອງນີ້ສອງຂ້າງ ກົດລົງທັງສອງຂ້າງ 4.78 79 ເໝືອນເດີມ ມັນຕ້ອງເທົ່າໆກັນ ລະຫວ່າງອອກມາເນາະ ເໝືອນເດີມ. ຕົວນີ້ກົດສະວິດ 4.78 79 ກົດ 4.78 79 ໂອເຄ ຖືວ່າໃຊ້ໄດ້ ໄອຊີບໍ່ເສຍ ໄອຊີ 3525 ບໍ່ຕາຍຕົວນີ້. ເຮົາຈະເອົາມອສເຟັດເຂົ້າໄປ ຖືວ່າໄອຊີຜ່ານເນາະ ບໍ່ຕາຍ ມີແຕ່ອາໄໝ້ກັບມອສເຟັດສີ່ໂຕນັ້ນ. ຈະເອົາມອສເຟັດເຂົ້າ ຈັ່ງຊິມາທົດລອງເບິ່ງ. ໂອເຄເນາະ ຕອນນີ້ໃສ່ມອສເຟັດສີ່ໂຕນີ້ເຂົ້າໄປຮຽບຮ້ອຍແລ້ວເນາະ ມອສເຟັດສີ່ໂຕນີ້ໃສ່ໄປຮຽບຮ້ອຍ. ແຕ່ກ່ອນອື່ນທີ່ເຮົາຈະເຊັກເນາະ ເຫັນຫຼາຍຄົນຢູ່ຖາມມາວ່າໃສ່ເນາະ ເຫັນວ່າມັນຕາຍ ປົດອອກ ປົດອອກເອົາຕົວໃໝ່ໃສ່ກໍລະເບີດຄືເກົ່າ. ໃນນັ້ນເນາະ ເຈົ້າຕ້ອງກວດສອບເບິ່ງກ່ອນວ່າ ໄອຊີ 3525 ຕົວນີ້ເນາະ ສ້າງພັນອອກມາໄດ້ດີບໍ່ ກວດສອບເບິ່ງຊະກ່ອນເນາະ. ຄືເມື່ອກີ້ ຄືຜ່ານແບບເມື່ອກີ້ ເຮົາກວດເບິ່ງກ່ອນເນາະ ປົດມອສເຟັດອອກແລ້ວ ເຮົາເປີດເບິ່ງ ເປີດສະວິດ ໄປກວດເບິ່ງທີ່ມັນປ່ອຍຂາອອກມາ ຂາ 13 ຂານັ້ນອອກມາເນາະ ມັນຈະມີໄຟຢູ່ 4 ຈຸດຂຶ້ນໄປເນາະ 4 ໂວນປາຍ 4 ໂວນກວ່າຂຶ້ນໄປ 0.4 ເນາະ ຈັ່ງໃດເນາະ ຕົວນັ້ນນະ 4 ໂວນຂຶ້ນໄປ. ຖ້າໄຟບໍ່ອອກ ຕົວນັ້ນມອສເຟັດກໍຈະພັງເນາະ ຫຼືຖ້າອອກເກີນມອສເຟັດເຮົາກໍຈະພັງ. ສຳຄັນຄືເຮົາຕ້ອງກວດສອບເຊັກເບິ່ງວ່າມັນມີໄຟອອກໄປປົກກະຕິບໍ່ ທີ່ມາລ້ຽງມອສເຟັດສີ່ຕົວນີ້ນະ. ມາທົດສອບກັນເບິ່ງເນາະ ເຮົາຈະໄຟເຂົ້ານະ ມີສຽງດີເລທຳງານ ແຕ່ ເນາະ. ຖ້າມອສເຟັດພັງ ດີເລດັງປາດເລີຍນະ ຄວັນນະ. ຫຼັງຈາກຕໍ່ແລ້ວ ຈະທົດສອບໄວ້ໃນສະວິດມັນເນາະ ສະວິດ ນີ້ ມີສຽງດັງນະ ຟັງໂທລະສັບ. ໂອເຄ ຖືວ່າໄດ້ ໂອເຄເລີຍເນາະ. ເຮົາຈະທົດລອງກັບນ້ຳ ໃສ່ດອກໄຟມັນຂາດເນາະ ເພາະວ່າຫຼາຍດອກ ເສຍຫາຍຫຼາຍດອກນະ. ສັງເກດເນາະ ປົດອອກທີ່ສາຍນັ້ນເນາະ. ຕອນເຄື່ອງທຳງານ ນ້ຳຈະຟົດເລີຍເນາະ. ໂອເຄ ຈົບເນາະ ແບບງ່າຍໆ ເຄື່ອງນີ້ເນາະ 3800. ແບບງ່າຍ ມື້ນີ້ຖ່າຍຄລິບໃສ່ມືດຽວ ບໍ່ຕ້ອງຂາກ້ອງເລີຍນະ. ໂອເຄ ຂອບໃຈ ຂອບໃຈທີ່ຕິດຕາມ.